ມາແຕ່ຫາໜໍ່ໄມ້ນ້ອງເພິ່ນນະທຸກຄົນເອີຍ. ອັນນີ້ແມ່ ບາງຊ່ອງ ຕາຈານນະນີ້ ໄອ້ເພິ່ນບໍ່ທ່ຽວບໍ່? ຕັນດົງເນາະ ຜົມເປາະກັບພວກລົວ ກໍໄປດຶງພວກລົວມາທ່ຽວ. ຄົນດັງໄຟເດ້ນີ້ເດ້ ນີ້ແຫຼະຄົນດັງໄຟທຸກຄົນ. ເອົາ ສະບາຍດີທຸກຄົນ ສະບາຍດີວັນສົງການ ເປັນວັນຜູ້ສູງອາຍຸ. ມື້ນີ້ເປັນມື້ວັນທີ 13 ທຸກຄົນນະ. ອ້າຍເຄກະບໍ່ໄດ້ຮູ້ມາຈາກໃສດອກ ມີແຕ່ເບິ່ງຢູ່ໃນປະຕິທິນວ່າວັນຜູ້ສູງອາຍຸເປັນມື້ສົງການໃນມື້ນີ້ທຸກຄົນເອີຍນະ. ສ່ວນເຂົາເຈົ້ານະ ມື້ສົງການເຂົາເຈົ້າຈະໄປຫຼິ້ນນ້ຳ ໄປທ່ຽວນັ້ນທ່ຽວນີ້ນະ, ແຕ່ສຳລັບອ້າຍເຄນະ ໄປທ່ຽວໃນໝູ່ບ້ານຄືເກົ່ານີ້ແຫຼະທຸກຄົນເອີຍນະ. ແລະອີກຢ່າງກໍເປັນໝູ່ບ້ານທີ່ເຄີຍມາແຫຼະທຸກຄົນ ເພາະວ່າອ້າຍເຄບໍ່ມີລົດຊິໄປຕໍ່ບ້ານອື່ນບ້ານໄກນະ, ມີແຕ່ໄປໝູ່ບ້ານທີ່ເຄີຍໄປ ແລະເປັນໝູ່ບ້ານທີ່ອ້າຍເຄເຄີຍມາຕະຫຼອດ ໝູ່ບ້ານນີ້ນະທຸກຄົນເອີຍ. ນີ້ແຫຼະ ຢູ່ໃນໝູ່ບ້ານນີ້ແຫຼະ ເຂົາເຈົ້າຈະເຮັດບຸນຄືກັນຫັ້ນແຫຼະ ບຸນສົງການ. ຕອນນີ້ເຂົາເຈົ້າກຳລັງຟ້ອນກຳລັງຫຍັງຢູ່ພຸ້ນນະ, ແຕ່ວ່າອ້າຍເຄຈະບໍ່ໄດ້ເຂົ້າໄປພຸ້ນດອກ ມີສຽງເພງຫຼາຍ ແລ້ວກໍເຂົາເປີດເພງນັ້ນເພງນີ້ນະ ກໍເລີຍບໍ່ໄດ້ໄປໃຫ້ທຸກຄົນໄດ້ເບິ່ງເນາະ. ລົມກໍຈະແຮງແດ່ມື້ນີ້ທຸກຄົນເອີຍ, ມີແຕ່ຂີ່ເລາະໃນໝູ່ບ້ານນັ້ນແຫຼະທຸກຄົນນະ ຄືເກົ່າຄືເດີມນະ. ຢູ່ຈຸດເກົ່າຈຸດນີ້ແຫຼະທຸກຄົນເອີຍ. ນະ ນີ້ກໍເປັນເຮືອນອ້າຍທີ່ເຄີຍມາແຫຼະທຸກຄົນເອີຍ. ອະຍະເລີຍ ແຕ່ກະບາງທີກະອາດຈະມີໂອກາດຊິເຂົ້າໄປພຸ້ນຄືກັນແຫຼະທຸກຄົນ, ໂອກາດໄປຖ່າຍໃຫ້ທຸກຄົນໄດ້ເບິ່ງວ່າເຂົາເຈົ້າໄດ້ຟ້ອນໄດ້ຫຍັງ. ເອົາ ໂອ້ ກຸມອນ ການທົດຈອງເບິ່ງເລີຍ ຈະແມ່ງບໍ່? ເອີຍ ເນາະ. ໂອ້ຍ ມື້ນີ້ມີລົມແຮງໜ້ອຍໜຶ່ງເດ້ທຸກຄົນເອີຍ. ອາດຈະມີລົມແຮງແດ່ໜ້ອຍໜຶ່ງນະ, ມັນເລີ່ມແຕ່ມື້ວານນີ້ເດ້ລົມ, ລົມນະມັນເລີ່ມແຕ່ມື້ວານນີ້ມາຕໍ່ມື້ນີ້ເລີຍ. ຕຶກໆ ຕຶກໆ ສຽງເພງເຂົາເຈົ້າ. ກຳລັງຍ່າງໃນໝູ່ບ້ານນະ, ຕອນນີ້ກະໄດ້ມາຮອດເຮືອນນ້ອງຕ່າງຄຳເພິ່ນທຸກຄົນເອີຍ. ແຕ່ວ່ານ້ອງຕ່າງຄຳອາດຈະບໍ່ໄດ້ຢູ່ເຮືອນນະທຸກຄົນ, ມີແຕ່ເຫັນຍັງນ້ອງອັນນີ້ ນ້ອງຕ່າງຄຳນີ້ທຸກຄົນເອີຍ ກຳລັງເຮັດອີ່ຫຍັງຕອນນີ້ນະ? ເປັນນ້ອງເພິ່ນນີ້ເດ້. ຮະ? ອາການເຈົ້າ ເມົາ ເພິ່ນເມົາແລ້ວທຸກຄົນ. ແຕ່ວ່ານີ້ເອີຍ ເອາະ ຄືເອາະ ຄືລະຢາໂກະປົວນີ້ ຢາເອາະລະ ເບະອາຕົງໂອບໍ່? ເບະຕົງໂອໂບນ. ເອົາໆ ບັດນີ້ອ້າຍຂໍອະນຸຍາດຂຶ້ນເບິ່ງເດີ ນ້ອງແກະເປືອກໜໍ່ໄມ້ຢູ່ຕອນນີ້. ອາບັງເຮຍຜູ້ຈົວເບິ່ມບໍ່ມອມ? ເອີຍ ປືດອາບັງເນາະ. ອາບັງອາສັດເດ້ນີ້. ອັນນີ້ແມ່ ອາບັງທ້ອງ ຕາຈານນະນີ້ ແລ້ວກະຈີນມາເອົບ ເອົບບໍ່? ກະຈີນເນາະ ແກງ ແກງເຮົາແລ້ວເນາະ ແກງກະຈີນເນາະ. ໂອ້ຍ ທຸກຄົນເອີຍ ຢູ່ໃນຫົວນ້ອງຈັກມີອີ່ຫຍັງແດ່. ຍ້ອມສີທອງແດ່ເຄິ່ງໜຶ່ງ. ວ້າວ ໃກ້ຊິຮອດສົງການນະ. ລາວເພິ່ນບໍ່ທ່ຽວບໍ່? ຕັນດົງເນາະ ຜົມເປາະກັບພວກລົວ ກໍໄປດຶງພວກລົວມາທ່ຽວ ຕົນເປາະ. ໂອ້ຍ ນ້ອງເພິ່ນມີຜູ້ບ່າວແລ້ວບໍ່ເຮີ້ຍ? ເມື່ອຍເບິ່ງຊິບໍ່ເຈີຢູ່ ເບິ່ງເຈີ ເບິ່ງເຈີ ອ້າຍສົ່ງຂ່າວໄປໄໝເບິ່ງເຈີ. ຫຍອກນ້ອງເພິ່ນນະທຸກຄົນ. ກຳລັງແກະໜໍ່ໄມ້ເລີຍ. ນ້ອງເພິ່ນຄົນດັງເດ້ນັ້ນນະ ດັງໄຟ ຄົນດັງໄຟເດ້ນີ້ເດ້ ນີ້ແຫຼະຄົນດັງໄຟທຸກຄົນ. ເອີ ຕ່າງຄຳມັນເປາະເກຍປະທ່ຽວບໍ່? ເປາະຕະຫຼອດໄດ້ກວາຍບໍ່ກີ້? ເອີ ນີ້ຊິຖາມອາຍຸນ້ອງເພິ່ນ ຄືງາມແຕ່ນ້ອຍແທ້ເວີຍ. ອາຍຸມີຊິກະມາຈຸ ໂອ້ຍ ກະຢາລະ ຊິກະມາຈຸອາຍຸ 16 ເອີ້ນ 16 ລຸກໄປຟິງໄຟ. ຕອນນີ້ກະຂໍອະນຸຍາດທຸກຄົນຂຶ້ນເທິງເຮືອນເລີຍເດ້. ມັນເປັນເຮືອນອັນນ້າບ່າວອ້າຍເຄນະ ອ້າຍເຄກະຊ້ຳເຮືອນເອງ ກະຊິຂຶ້ນຖາມນ້ອງ ເຕີມແມ່ນແລ້ວ. ອ້າວ ໂອ້ ປະຈາເນາະ. ມາ ຊິພາໄປເບິ່ງນ້ອງເພິ່ນເຮັດກິນໜໍ່ໄມ້ ຫົວຜັກບົວບໍ່ນີ້? ມາແຕ່ຫາໜໍ່ໄມ້ນ້ອງເພິ່ນນະທຸກຄົນເອີຍ. ເອີຍ ຫຼັງຈາກຫາແລ້ວກໍແກະເປືອກອອກ ແລ້ວກໍຊິເຮັດກິນແກງໜໍ່ໄມ້ ເພິ່ນວ່າຊິແກງນະ. ຖ້າວ່າຕົ້ມກໍແຊບ ແກງກໍແຊບເດ້. ນີ້ແຫຼະວິຖີຊີວິດນະທຸກຄົນ ວິຖີຊີວິດຂອງນ້ອງເພິ່ນ ຮູ້ຈັກເຮັດຢູ່ເຮັດກິນແຕ່ນ້ອຍ. ເອົາ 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 ອ້າຍເຄຈະໃຫ້ທຸກຄົນໄດ້ເບິ່ງແບບຍາວໆ ກັບການໃຊ້ຊີວິດຂອງສາວນ້ອຍບ້ານປ່າ. ເອີຍ ທຸກຄົນເອີຍ ອາກາດອັນນີ້ເນາະ ຢູ່ໃນ ເອົາ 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 ໂອ້ຍ ມີລົມແຮງນະທຸກຄົນເອີຍ. ຕ້ອງຂໍໂທດທຸກຄົນນະ ອາດຈະມີລົມແຮງໜ້ອຍໜຶ່ງ. ລຸກພໍດີເລີຍຕອນນີ້ໄຟກະ ໂອ້ຍ ຣິງເຈີອູເບລີນີ້ ໄຟລຸກແລ້ວ. ນ້ອງເພິ່ນກໍຍັງກາບໜໍ່ໄມ້ນະ. ເກີດບໍ່ແມ່ ອາຈານກະຈີນະບັງເກີດ? ຖາມນ້ອງເພິ່ນວ່າເຮັດກິນ ເຮັດເປັນບໍ່ ເຮັດອັນນີ້ທຸກຄົນເອີຍ ເຮັດແກງໜໍ່ໄມ້. ເດີມົວ ເດີມົວໜ້າກະໄດ້ດອກບໍ່? ຕຣັງ ເອົາ ມາຢູ່ ເອົາ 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 ເຮັດຢູ່ ເຮັດເລີຍ. ທຸກຄົນເອີຍ ກຳລັງເຮັດເລີຍຕອນນີ້ນ້ອງເພິ່ນນະ ຍັງອີກຫຼາຍຊົ່ວໂມງ ຫຼາຍຊົ່ວໂມງເພື່ອຊິໄດ້ກິນນະ. ສາວນ້ອຍບ້ານປ່າ ມາເຈີນາງເອກໃນບ້ານປ່າ ສາວສວຍ ສາວງາມເລີຍທຸກຄົນ. 14 ປີ ເບິ່ນບໍ່ແມ່ ບໍ່ 14 ປີ ສ່ຳກີ້ເນາະ. ໂອ້ ເປະແກວຊອບບໍ່? 14 ປີນະ ໄມ່ນ້ອງຮຽນໂດນ ເອົາບຸນຮຽນນ້ອງ ໄມ່ຮຽນຄາບອນດອກ ຄາບ ປ.4 ເນາະ. ນ້ອງເພິ່ນຮຽນ ປ.4 ທຸກຄົນ. ຕອນນີ້ນ້ອງເພິ່ນໄດ້ອອກແລ້ວວ່າຊິເອົາຜົວແລ້ວເດ້ນະ. ເອີຍ ຫຍອກເນາະທຸກຄົນ ນ້ອງເພິ່ນຍັງໂສດນະ ກຳລັງຫາຄູ່ແລ້ວຕອນນີ້ ກຳລັງຫາຜູ້ບ່າວ. ຖ້າວ່າມີຜູ້ບ່າວອີກປີໜ້າ ອີກປີໜ້າກໍນ້ອງເພິ່ນຊິແຕ່ງງານແຕ່ນ້ອຍເດ້. ມາເຈີຊ້າງເຟືອກໃນປ່າລຶກ ໂອ້ຍ ຄັ້ງແລກທີ່ເຫັນສາວງາມໃນໝູ່ບ້ານນີ້ທຸກຄົນເລີຍນະ ຄັ້ງແລກເລີຍ. ອໍ ກຳລັງເຮັດໜໍ່ໄມ້ນ້ອງເພິ່ນ. ກະໝໍໃນໄດ້ໄມ້ປືດ ຮັກກະໃຫຍ່ປີນີ້ນ້ອງເພິ່ນ ປີກາຍນີ້ກະຍັງນ້ອຍທຸກຄົນເອີຍ. ໜ້າຕາຄືເອື້ອຍເພິ່ນຕ່າງຄຳນະ ຄື ມັນຈັກຄືໆໄດ້ໜ້ອຍໜຶ່ງນະ. ເອົ້າ ຄືໄວແທ້ ຕາເບິ່ນບໍ່ ຕາກັນດອກ. ອ້າວ ສຳບາຍ ບໍ່ໄດ້ຕັກນ້ຳ ຕ້ອງໄດ້ສູບເອົານ້ຳມາຈາກເສນີ້ແຫຼະ. ເຂົາສູບເອົານ້ຳເສເດ້ທຸກຄົນ ເຂົາເຈົ້າສູບເອົານ້ຳເສນະ. ເຂົາເຈົ້າໄດ້ເຫັນອ້າຍເຄແລ້ວ ເຂົາເຈົ້າມາຫຍອກນັ້ນນີ້ເດ້ທຸກຄົນ. ເຮັດດອກງວຍກີ້. ຊິຖາມເຟສນ້ອງເພິ່ນນະ ແມ່ນເຈາະເຟສຕິ ຄອຍຕິດຕາມຊື່ບໍ່ ຕ້ອງເຟສບໍ່ ຕ້ອງເຟສນະ ຕ້ອງເຟສ ຕ້ອງງ່າຍໜຶ່ງ ຕ້ອງເຟສ. ຊື່ໄທມານະ ຊື່ລາວ ຊື່ລາວບໍ່? ອາເວິນຍັງວາງໂທເລີຍບໍ່? ຂຽນເລີຍໆ. ໂຕຈ່ອຍ. ດຽວອ້າຍທັກຫາຊິອັນນັ້ນໃຫ້ຄ່າບັດເດີ. ອ້າຍໃຫ້ດອກຕອນແລງຈັກໜ້ອຍ. ນີ້ທຸກຄົນໃຫ້ກຳລັງໃຈກັນ. ນ້ອງເພິ່ນກຳລັງເຮັດໜໍ່ໄມ້ເດີຕອນນີ້ນະ. ອ້າຍໄດ້ຍິນເຂົາເວົ້າຕະຫຼອດວ່ານ້ອງລຳງາມຫຼາຍ ນ້ອງລຳງາມຫຼາຍ ແຕ່ອ້າຍຍັງບໍ່ເຄີຍເຫັນຕົວຈິງເດ້. ແຕ່ມາມື້ນີ້ນະ ອ້າຍເຄຈະໄດ້ພໍ້ນ້ອງຕົວຈິງ ແຕ່ອ້າຍເຄຍັງບໍ່ໄດ້ຮູ້ວ່ານ້ອງໂສດ ຫຼື ຍັງບໍ່ໄດ້ໂສດນະທຸກຄົນນະ. ມີຄົນສອນໄວ້ຢູ່ໃນໃຈ ບາງທີກໍມີໄດ໋. ອ້າຍເຄໄດ້ຍິນຂ່າວວ່ານ້ອງເພິ່ນນະມີແຟນແລ້ວທຸກຄົນເອີຍນະ. ແຕ່ວ່າອ້າຍເຄມາຖາມນ້ອງເພິ່ນວ່າຍັງບໍ່ໄດ້ມີແຟນ. ກູດັງເລີຍນະ ກູດັງເລີຍ ວຽກກູດັງ ແຮ່ງດີແລ້ວ. ຫາຄູ່ແຕ່ສ່ຳນີ້ນະທຸກຄົນ ກໍເລີຍແບບວ່າຄ່ອຍເປັນຄ່ອຍອັນນັ້ນແຫຼະ ມັນຈຶ່ງຮອດ 17 18 ປີຈຶ່ງແຕ່ງງານ ມັນຈຶ່ງດີເດ້. ເພາະວ່າເຮົາຮູ້ຄວາມແຕ່ນ້ອຍນະ ເຮົາຮູ້ຈັກແຕ່ນ້ອຍ ມັນກໍດີເລີຍເດ້ທຸກຄົນເດ້ ຄົນເຮົານະ. ນີ້ແຫຼະ ສ່ຳນ້ອງເພິ່ນນີ້ກະມີຄົນຈອງແລ້ວເດ້ ນ້ອງເພິ່ນຕອນນີ້ນະ. ແຕ່ວ່າກຳລັງຫາຜູ້ບ່າວລາວ ນ້ອງເພິ່ນວ່າຢາກໄດ້ຜູ້ບ່າວລາວ. ເອີຍ ມາ ວິຖີຊີວິດແບບນີ້ແຫຼະ ນ້ອງເພິ່ນ ນ້ອງລຳໂຕຈ່ອຍໂຕລາວ ນ້ອງເພິ່ນເວົ້າ. ດຽວອ້າຍເຄຈະໄດ້ຄົ້ນຫານະທຸກຄົນ ປະມານ 5 6 ໂມງຕອນແລງພຸ້ນແຫຼະຈຶ່ງຄົ້ນຫາ. ຕອນນີ້ຍັງຄົ້ນຫາບໍ່ໄດ້. ຄ່ຳບໍ່ ພີ້ບໍ່? ອາຫານທ່ຽງ ອາຫານທ່ຽງຕອນນີ້ 1 ໂມງ 2 ໂມງກໍບໍ່ໄດ້ທ່ຽງເດ້ທຸກຄົນ ໃກ້ຊິຮອດຕອນແລງນະ. ມາເຈີຊ້າງເຜືອກໃນປ່າເລິກແລ້ວ ບາດນີ້ຢູ່ໃນຂັ້ນຕອນອັນນັ້ນ ຂັ້ນຕອນແກງເລີຍ ອີກຊົ່ວໂມງໜຶ່ງແຊ່ໄວ້ໃຫ້ມັນອອກ ໃຫ້ມັນອອກສີຂຽວໜໍ່ໄມ້ນະ. ເອົາເຫິງນັ້ນນະ ຫຼາຍດອກ ດັງເລີຍ ນັ້ນນະ ດອກ ດັງ ດັງ ດັງມາ ດັງ ລ້າງເລີຍ. ລຽບຮ້ອຍ ນ້ອງເພິ່ນໄດ້ກຳລັງຄ້າງໝໍ້ໄວ້ເລີຍຕອນນີ້ນະ ໄຟກຳລັງລຸກພໍດີ. ແກງໜໍ່ໄມ້ສາວນ້ອຍບ້ານປ່າ ເຂົາເຈົ້າວ່າແບບນີ້ແຫຼະທຸກຄົນເອີຍ. ຕອນນີ້ນ້ອງເພິ່ນກຳລັງລົງ ສ່ວນຜູ້ນັ້ນກຳລັງໄປຕັກເອົານ້ຳກິນ ພຸ້ນ ນ້ຳກິນເຂົາເຈົ້າ ຈັກນ້ອງຈັກເອື້ອຍແລ້ວຜູ້ນີ້ທຸກຄົນນະ. ອ້າຍເຄກໍຍັງບໍ່ທັນຮູ້ລະອຽດ. ທາງພຸ້ນກໍຈະມີສຽງເພງ ສຽງເພງຫຼາຍເດ້ນະ. ຕອນນີ້ອ້າຍເຄໄດ້ໃຫ້ທຸກຄົນໄດ້ເບິ່ງແບບຄ່າວໆນັ້ນແຫຼະທຸກຄົນເອີຍ. ໂອ້ ໂບລບໍ່? ເຂົາເຈົ້າມາແຕ່ຫຼິ້ນບຸນແລ້ວໂຕນັ້ນ ຫຼິ້ນບຸນບ່ອນມີສຽງເພງ. ໂບລບໍ່? ກູໄປໂບລບໍ່? ໂອ້ຍ ສາວງາມຄືກັນເດ້ໂຕນັ້ນ. ເອົາ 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 ຜູ້ສາວໃນໝູ່ບ້ານນັ້ນແຫຼະທຸກຄົນ. ໂອ້ຍ ນີ້ເປັນເຮືອນນ້ອງເພິ່ນ ນ້ອງເພິ່ນອາດຈະແມ່ນຊື່ນ້ອງລຳເພິ່ນເດ້ທຸກຄົນ. ນ້ອງລຳຍັງນ້ອຍນະ 14 ປີ. ໂອ້ຍ ທຸກຄົນເອີຍ 14 ປີ ນ້ອງເພິ່ນວ່າມີແຟນແລ້ວ ຕາຍແລ້ວກູນະ ທຸກຄົນເອີຍ. ຜູ້ ເຂົາເຈົ້າທີ່ຫຼິ້ນອັນນັ້ນແຫຼະ ເຂົາເຈົ້າທີ່ຫຼິ້ນບຸນ ເຂົາເຮັດບຸນຢູ່ພຸ້ນນັ້ນແຫຼະທຸກຄົນ ບ່ອນມີສຽງເພງຫັ້ນແຫຼະນະ. ຕອນນີ້ເຂົາເຈົ້າໄດ້ສຳເລັດເສັດສິ້ນ ຜູກຄໍຕໍ່ແຂນເປັນທີ່ຮຽບຮ້ອຍ ເຂົາເຈົ້າຈະໄປສົ່ງໂຕະເຕັນເຂົາເຈົ້າຫັ້ນແຫຼະ ເພາະວ່າໂຕະເຕັນເຂົາເຈົ້າໄດ້ເຊົ່າ. ເອົ້າ ເຈົ້າໄດ້ເຊົ່າໂຕະເຕັນ. ອັນນີ້ເປັນຂອງລວມ ຂອງລວມເຂົາເຈົ້າມາຢືມໃຊ້ນະ ຢືມໃຊ້ບ່ອນໃດທີ່ມີງານທຸກຄົນເອີຍ. ມີງານບ່ອນນັ້ນແລ້ວເຂົາເຈົ້າມາໃສ່ ແຕ່ວ່າຢືມກໍຢືມແຕ່ດ້ວຍເງິນຫັ້ນແຫຼະ ຂອງລວມຄົນຢູ່ບ້ານນີ້ຢືມກໍ 300,000 ກີບ ເຂົາເຈົ້າເອົາ 300,000 ກີບນະ. ພຸ້ນເຂົາເຈົ້າໄປ. ໄປແລ້ວຈູ. ຄົນມາແຕ່ບ້ານອ້າຍເຄຫັ້ນແຫຼະ ເຂົາເຈົ້າມາຫຼິ້ນມາຫຍັງຢູ່ນີ້ແຫຼະທຸກຄົນເອີຍນະ ເຮືອນພີ່ເຮືອນນ້ອງຢູ່ນີ້ ເຂົາເຈົ້າມາເຫັນອ້າຍເຄ ເຂົາເຈົ້າກໍເລີຍທັກ. ເອີຍ ໄດ້ລົງຈາກເຮືອນນ້ອງເພິ່ນນະທຸກຄົນເອີຍນະ ສິ່ງທີ່ອ້າຍເຄຖາມເມື່ອກີ້ນະ ນ້ອງເພິ່ນ 14 ປີ ມີແຟນແລ້ວທຸກຄົນເອີຍນະ ອີ່ຫຼີເດ້ທຸກຄົນນະ ໃນເຟສນ້ອງເພິ່ນກໍນ້ອງເພິ່ນໃສ່ຮູບຜູ້ຊາຍທຸກຄົນເອີຍ ໂອ້ຍ ຄືວ່າງາມຫຼາຍເດ້ທຸກຄົນນະ. ເຮົາໄດ້ເຈີຄົນງາມໃນບ້ານປ່າ ເຈີຊ້າງເຜືອກໃນປ່າເລິກກໍເລີຍ ເຈີຊ້າງເຜືອກໃນປ່າເລິກເລີຍກໍວ່າໄດ້ນະທຸກຄົນ. ນີ້ແຫຼະນະ ເປັນຄົນງາມຄົນແລກທີ່ອ້າຍເຄເຫັນໃນໝູ່ບ້ານນີ້ແຫຼະທຸກຄົນນະ. ນີ້ແຫຼະ ນ້ອງເພິ່ນກຳລັງເຮັດກິນໜໍ່ໄມ້ຕອນນີ້ ຍັງບໍ່ທັນກິນເຂົ້າທ່ຽງ ນ້ອງເພິ່ນເວົ້າ. ມື້ນີ້ມີລົມແຮງແດ່ໜ້ອຍໜຶ່ງ. ໂບນບໍ່? ບ່ອນເຂົາເຈົ້າເກັບຖັງຂະຫຍະໄວ້ ເກັບຖັງຂະຫຍະໄວ້ບ່ອນນີ້. ລົງຈາກເຮືອນໂຕນັ້ນມາຂຶ້ນເຮືອນນີ້ ເປັນເຮືອນອ້າຍເຄນະທຸກຄົນ. ໂອ້ຍ ຮະ ເດີ ໄມ່ຍອມເຊາະເດ້. ຄືປ່ຽນສີຜົມໃຫ້ເປັນສີທອງ ສີດຳໃຫ້ເປັນ ກະເຊົາເຍະເຊາະເກ. ເອົາມືບັງໜ້າ. ແອ້ມບໍ່? ແມງເຍາະລະວ່ານີ້ ມາ ເບຍ. ຈະເບຍ. ໂຕະບອຍກໍຄືມາ. ອາການເດີນຢູ່ຂ້າງນອກບໍ່? ຂ້າງນອກກໍສູບ. ເອົາ ທຸກຄົນເອີຍ ຕອນນີ້ອ້າຍເຄກໍໄດ້ລົງຈາກເຮືອນນະ ແລະ ເມື່ອກີ້ຈະເບິ່ງນ້ອງເພິ່ນ ອັນ ເຮັດກິນໜໍ່ໄມ້ ມາແຕ່ໄປຫາໜໍ່ໄມ້ລະ ອ້າຍເຄຈະບໍ່ໄດ້ເຫັນນະ. ອ້າຍເຄເຫັນຕອນນ້ອງເພິ່ນນະເຮັດໜໍ່ໄມ້ເລີຍ ເຮັດກິນເລີຍທຸກຄົນ. ແຕ່ວ່າຕອນນີ້ໄດ້ຂຶ້ນເຮືອນອ້າຍນີ້ນັ້ນທຸກຄົນ ອ້າຍເຄເຫັນນ້ອງໆຫຼານໆເພິ່ນໄດ້ກິນໝ້ຽງ ກໍເລີຍມາກິນໝ້ຽງນຳເຂົາເຈົ້າ. ນີ້ແມ່ນສັງກະສີທີ່ເຂົາເຈົ້າຊື້ມາເປັນແມັດແພງ ແມັດລາຄາແພງ ແມັດ 200,000 ປາຍນີ້ແຫຼະ. ແມັດ 200,000 ປາຍ ບໍ່ແມ່ນເມັດດອກ ແມັດ 200,000 ປາຍ. ຕອນນີ້ເຂົາເຈົ້າໄດ້ມາເຮັດໄວ້ແບບນີ້ນະ ບ່ອນເຂົາເຈົ້າໄດ້ຕາກໜໍ່ໄມ້ໄດ້ ໃນຊ່ວງລະດູຝົນ ຊ່ວງລະດູມີໜໍ່ໄມ້ ແລ້ວເຂົາເຈົ້າມາຕາກໜໍ່ໄມ້. ໂອ້ຍ ຟືນໄຟນະບໍ່ອຶດ. ໝູ່ບ້ານເຂົາເຈົ້າຍັງຫາຟືນຫາໄຟ ຍັງເຮັດຢູ່ເຮັດກິນແບບໃຊ້ຟືນມາແຕ່ຫາມາແຕ່ດົງແຕ່ປ່າແຫຼະ ຄືກັນກັບໝູ່ບ້ານອ້າຍເຄນະທຸກຄົນ. ອັນນີ້ກໍເຮືອຄືກັນ ແຕ່ວ່າເຂົາເຈົ້າຈະບໍ່ໄດ້ໃສ່ຂອບຮອບຢູ່ຕອນນີ້ ແລ້ວເຂົາເຈົ້າກໍເລີຍປະຂີ່ບໍ່ໄດ້ ໃສ່ບໍ່ໄດ້ເຮືອແບບນີ້ນະ. ລະດູການຍາມແລ້ງ ຝົນຕົກຫາກະມື້ດຽວຄືນດຽວ ຝົນຕົກກໍເລີຍແບບວ່າ ມັນເຮັດໃຫ້ຫຍ້າອອກສີຂຽວໜ້ອຍໜຶ່ງ ສີຂຽວໜ້ອຍໜຶ່ງ. ບ່ອນອາບນ້ຳຂອງເຂົາເຈົ້າ. ອັນນີ້ບໍ່ແມ່ນນ້ຳມາແຕ່ດິນ ມາແຕ່ພື້ນດິນເດ້ ນ້ຳເຂົາເຈົ້າສູບມາແຕ່ເຊນະ. ອ້າຍເຄຈະໄດ້ບອກຕະຫຼອດຄຳນີ້ນະທຸກຄົນ ເຂົາເຈົ້າສູບມາຂຶ້ນ ສູບຂຶ້ນມາແຕ່ເຊນະ ແຕ່ເຂົາເຈົ້າຈະອາບແບບນີ້ແຫຼະ ໂດຍທີ່ບໍ່ໄດ້ລົງເຊ. ແຕ່ທີ່ຈິງນະອາບນ້ຳເຊ ແຕ່ເຂົາເຈົ້າຈະບໍ່ໄດ້ລົງເຊ ເພາະວ່າເຂົາຈະຊື້ເຄື່ອງທີ່ສູບຂຶ້ນນະ. ອີກເຮືອນຫຼັງໜຶ່ງ ເປັນເຮືອນອ້າຍເຄ. ໂອ້ ຜັກຄຸ້ມ ຜັກຄຸ້ມ ຜັກຫຍັງ ຜັກກຸ້ມໄດ໋ນີ້ເດ້ ຜັກຂົມນະ ແມ່ນໆ ຜັກກຸ້ມເຂົາເຈົ້າເອີ້ນວ່າ. ກຳລັງເປັນເລີຍຕອນນີ້ ກຳລັງອອກຍອດເລີຍ. ເຮົາແຊ່ນ້ຳໄວ້ຄັກໄດ໋ທຸກຄົນເອີຍ ເຮັດສົ້ມຜັກ ຜັກສົ້ມປະມານນັ້ນແຫຼະ. ເຂົາເຈົ້າປູກໄວ້ບ່ອນສວນ ແຕ່ເກົ່າຈະເປັນສວນໃຫຍ່ແຖວນີ້ທຸກຄົນ ສວນເຕັມດ້ວຍ ນີ້ ເຕັມດ້ວຍສວນ ເຂົາສານເອົານະ. ແຕ່ຕອນນີ້ນະ ເຂົາເຈົ້າເຮັດແບບນີ້ແຫຼະ. ໝາກຫຸ່ງເຂົາເຈົ້າສຸກ ສຸກແລ້ວໝາກຫຸ່ງທຸກຄົນ. ມາເບິ່ງທີ່ສວນອ້າຍເພິ່ນອີກ. ອ້າວ ວ້າວ ສຸກແລ້ວເດ້ ໜ່ວຍໜຶ່ງ. ກົກນັ້ນນະມີຢູ່ສາມໜ່ວຍທີ່ສຸກ ກົກນີ້ມີຢູ່ໜ່ວຍໜຶ່ງ ໝາກຫຸ່ງສຸກທຸກຄົນ. ໝາກເລັ່ນນ້ອຍກໍມີເຂົາເຈົ້າ. ໝາກເລັ່ນບໍ່ໃຫຍ່ນະ. ມີໝາກຖົ່ວບໍ່ນີ້? ຜັກອີ່ຕູ້ ຜັກຫຍັງ ຜັກອີ່ຕູ້. ຜັກເສີມກະ ໂອ້ຍ ຜັກເສີມມີຫຼາຍພຸ້ນ ຢູ່ພຸ້ນທຸກຄົນ. ແຕ່ວ່າອ້າຍເຄຈະຂານເຂົ້າແດ່ໜ້ອຍໜຶ່ງນະ ເພາະວ່າອາດຈະບໍ່ມີຂອງກິນດິບ ໝາກແຕງຈະບໍ່ມີ. ຫອມເປ ວ້າວ ເປັນດົງເລີຍຫອມເປ ເປັນຊຸດຫອມເປໄດ໋ຫັ້ນ. ນີ້ຄືໝາກມ່ວງໄຂ່ໄກ່ ເຂົາເຈົ້າເອີ້ນວ່າໝາກມ່ວງໄຂ່ໄກ່. ໝາກມ່ວງໄຂ່ເປັດບໍ່ມີທຸກຄົນ ມີແຕ່ໝາກມ່ວງໄຂ່ໄກ່ນະ. ອັນນີ້ໝາກໝີ່ໄຂ່ຄວາຍ ໄຂ່ງົວ ເພາະວ່າໝາກໝີ່ມັນໃຫຍ່ຫັ້ນນະ ກໍເລີຍຮ້ອງວ່າໝາກໝີ່ໄຂ່ຄວາຍ ໝາກໝີ່ໄຂ່ງົວຕົວນີ້. ປະມານນັ້ນແຫຼະນະທຸກຄົນ ຈະເວົ້າແບບນະ. ນ້ຳສ້າງ ຜູ້ສາວນະ. ທ່ຽວບໍ່? ສະລານເທົ່າເກ ສະລານເທົ່າ ອາມົວ ອາມົວອາບັງ ສະລາພຣຽດອາເກ. ໂອ້ ປືດໄວແທ້ທຸກຄົນເອີຍ. ເຂົາເຈົ້າໄປເອົາໃບຕອງກ້ວຍ ຢາກເຮັດໝົກໜໍ່ໄມ້ປະມານນັ້ນແຫຼະ. ສາວນ້ອຍບ້ານປ່າ ແວ່ມາທາງນີ້ ມາຖາມຫຼານອ້າຍເຄວ່າ ເປາະແຕ່ປລືມາຕະບົນຈູມາໃນ ສົງໄສມູດງວຍບລອງເຈີ Một ngoại blau ngoại bia lưng dâu. ເຮັດລະເບີນລະວ່າເບີອາຍ. ໄວ້ແປັບໜຶ່ງ ໂທອອນດອກ. ນັ່ງເບີນນັ່ງໂຕເດ້. ກຽງເບີນລະຊ່ວງ Tôm berjok dah lưng nau. ນະ ເອາະ ປະລົວະ ເໝືອນເດີມທຸກຄົນ ຢູ່ຈຸດໆນີ້ອາດຈະຮົ່ມເຢັນດີນະ. ສະຕາດລົດເໝືອນເດີມ ບາດໜຶ່ງບໍ່ຕິດ ບາດທີສອງຕິດເປັນທີ່ຮຽບຮ້ອຍ. ເດີນທາງກັບບ້ານຕອນນີ້. ອາດຈະມີລົມໆແດ່ໜ້ອຍໜຶ່ງທຸກຄົນ ກໍເລີຍ ໝູ່ບ້ານເຂົາເຈົ້ານີ້ແຫຼະ ການທີ່ເຂົາເຈົ້າໃຊ້ຊີວິດໃນຊ່ວງຕອນທ່ຽງ ຫຼືວ່າຕອນແລງຕອນນີ້ນະ ເຂົາເຈົ້າຈະ ນີ້ແຫຼະ ໃຊ້ຊີວິດແບບນີ້ແຫຼະທຸກຄົນ. ສຳລັບຜູ້ສາວ ຫາຢູ່ຫາກິນຕາມພາສາຂອງຜູ້ສາວນະທຸກຄົນ ມັນຈະບໍ່ຄ່ອຍມີຫຼາຍສຳລັບຜູ້ສາວ. ພຸ້ນກໍແມ່ນຜູ້ສາວແຫຼະທາງພຸ້ນ ແຕ່ອ້າຍເຄຈະບໍ່ໄດ້ເຂົ້ານະ. ຕອນນີ້ກໍຊິເດີນທາງເມືອບ້ານທຸກຄົນເອີຍ ນະ. ຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະ ເສັ້ນທາງຢູ່ນີ້ນະ ທຸກຄົນກໍໜ້າຈະເຄີຍເຫັນທຸກວິດີໂອ ທຸກເທື່ອທີ່ອ້າຍເຄໄດ້ມາໝູ່ບ້ານນີ້ ກໍຕ້ອງໄດ້ຖ່າຍໃຫ້ທຸກຄົນໄດ້ເບິ່ງຕອນເມືອຫັ້ນແຫຼະ ຖ່າຍໃຫ້ທຸກຄົນໄດ້ເບິ່ງຕອນກັບນະ. ນີ້ແຫຼະ ຕາມໃນລະຫວ່າງທາງ ຍາມຝົນຫຼືຍາມແລ້ງກໍປະມານນີ້ແຫຼະ ເໝືອນເດີມທຸກຄົນເອີຍ.